ທຸກຄົນເນາະ ຕອນນີ້ເຮົາກໍຊິຂຶ້ນຂ້າງບົນເນາະ ນ້ອງໆເພິ່ນກໍຖ້າເຮົາເປັນທີ່ຮຽບຮ້ອຍແລ້ວຕອນນີ້. ອ້າວ ສູ້ໆບໍ່ນ້ອງໆ? ສູ້ບໍ່? ສູ້ບໍ່? ໂອ້ຍ ເອົາແທ້ບໍ່ນີ້? ໂອ້ໂຫ ໂອ້ໂຫ ໂອ້ ເບິ່ງຫົນທາງ ເບິ່ງຫົນທາງນີ້. ພາໝູ່ໄປຊື້ນ້ຳ. ຮະ? ພາໝູ່ໄປຊື້ນ້ຳ. ເອົາຊັບມາ ເອົາລົງມາ ເປັນຫຍັງ ລົງມາຈັ່ງເມືອພ້ອມກັນເລີຍ. ເອົາ ກິນນ້ຳແຮງລະ. ນ້ຳນັ້ນກໍຕະກ້າລົດອ້າຍນະ. ສອງຂວດເລີຍ ເອົາໄປກິນໂລດລະ ໄປກິນໂລດ. ເພິ່ນຊິຂຶ້ນຕາມຫຼັງເນາະ. ໄປ ໄປທຸກຄົນໄປ ລະວັງເດີຕາກ້ອງເດີ. ເຈົ້າແຮ່ງບໍ່ມີມືຊ້ຳ. ເອົາມາ ກ້ອງໂຕນັ້ນ ເດ ຂຶ້ນໄປເບິ່ງດູ ສັ່ນແຮງ. ບອກໄດ້ຄຳດຽວວ່າ ฉัນມາທຳອະໄລທີ່ນີ້. ປາ ລະວັງເດີ ຊ່າງຕຸນເດີ. ເພິ່ນກໍເຮັດແນວໄຕ່ແນວຫຍັງເນາະ. ບໍ່ແມ່ນເຮັດແນວໄຕ່ໄດ໋ ແບບທຳມະຊາດເລີຍໄດ໋ນີ້. ຫີນບັນໄດນີ້ເກີດຈາກທຳມະຊາດລ້ວນໆເລີຍແມ່ນບໍ່? ປຸງແຕ່ງໜ້ອຍໜຶ່ງ. ບໍ່ ເພິ່ນເອົາອັນປູນມາແລັດໃສ່ ເພາະວ່າມັນມື່ນຫີນ. ອໍ ມີແຕ່ເອົາປູນມາແລັດໃສ່ຊື່ເນາະ. ຍາມຝົນນີ້ເພິ່ນກໍໃຫ້ຄົນຂຶ້ນບໍ່? ໃຫ້ແຕ່ຄົນນ້ອຍເອົາຂຶ້ນມາ. ປາ ທຸກຄົນ ລະວັງເດີ ຊ່າງຕຸນເດີ. ສຸດແລ້ວບໍ່ນີ້ລະ? ເພິ່ນບໍ່ສູ້ ແຕ່ຕາກ້ອງຊິສູ້. ຕາກ້ອງປິ່ນມາພີ້. ໂອ້ ມາ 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 ຂຶ້ນມາ. ເຮົາຊິຂຶ້ນມາຊົມເມືອງຂ້າງບົນເລີຍ. ຄ່ອຍໆເດີ ຕາກ້ອງເດີ ໃຈເຢັນ ໃຈເຢັນເນາະ. ຂຶ້ນມາບໍ່ບອຍ. ບ້າ ແມ່ນລະ ແມ່ນລະ ບໍ່ກ້າ. ຊ່າງຕຸນເລີ່ມຂາສັ່ນແລ້ວ ຕາກ້ອງເຮົາ ຕາກ້ອງເລີ່ມຂາສັ່ນແລ້ວ. ເລີ່ມ ອັນນີ້ກໍເລີ່ມເຢັນແລ້ວ. ໃຫ້ເບິ່ງດູນີ້ ເລີ່ມຂາສັ່ນແລ້ວ. ເຫັນບໍ່ ເສື້ອແດງໆ ເຈົ້າຂຶ້ນມານີ້ລະເຈົ້າຫາຍເມື່ອຍເລີຍນະ. ໂອ້ ວິວ ເລີ່ມຂາສັ່ນແລ້ວ. ອໍ ຊິລອດອຸໂມງໄດ໋ນີ້. ມາ ມາ ລອດອຸໂມງເພື່ອຂຶ້ນໄປອີກເດ້ນີ້. ໂອ້ ຄ່ອຍໆ ຄ່ອຍໆ ບໍ່ຟ້າວ ບໍ່ຟ້າວ. ປາ ຈະໄດ້ຕາກ້ອງ. ຫຶ ເບິ່ງດູນີ້ເອົາ ຕາກ້ອງ ປິ່ນມາພີ້ ກົດຖ່າຍຮູບໃຫ້ຮູບໜຶ່ງນະ ເຫັນບໍ່ ປຸ່ມຖ່າຍຮູບນະ ເອີ ຊິວົນໆນະ ເຫັນບໍ່? ຖ່າຍອີກ. ໂອ້ ຖ່າຍຮູບໄປໄດ້ອີກ. ພິເສດແທ້. ມາ ຖ່າຍອີກນີ້. ນີ້ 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 ພີ້ ພີ້ ຂ້າງນີ້ ຂ້າງນີ້ງາມກວ່າ. ໂອ້ ຂ້າງນີ້ກໍງາມນີ້. ມຶງເອົາດີໆນະຕຸນ ຂາກູເລີ່ມສັ່ນ ຕາກ້ອງຂາເລີ່ມສັ່ນ. ມາ ຊົມວິວທຸກຄົນ. ເອີ ອັນນີ້ເປັນສະຖານທີ່ບ່ອນຊົມວິວເລີຍເນາະທຸກຄົນເນາະ ທີ່ນ້ອງໆເພິ່ນພາເຮົາມາເນາະ. ຮະ? ເຮືອນໃຜ? ຫຼັງໃດ? ຫຼັງອັນຢູ່ບົນຫຼັງຄາອັນສີດຳ. ໂອ້ ອັນເພິ່ນຂາຍ ເພິ່ນຊິເຮັດຣີສອດ ແຕ່ງົບພໍ ແຕ່ມັນຜິດກັນກັບພວກອັນ ເພິ່ນເຮັດແນວໃດ ຢູ່ບ່ອນຫຼັງຄາແດງ ອັນແດງຟາກດຽວນະ. ອໍ ນັ້ນແຫຼະ ຊິໄປກິນເຂົ້າຢູ່ຫັ້ນແຫຼະມື້ນີ້. ດຽວຊື້ແນວກິນໄປກິນໄດ້ບໍ່? ມີເຂົ້າຢູ່ເດ້ເນາະ. ໄດ້ບໍ່? ເຮີ້ຍ ມັນມີຮ້ານຢູ່. ມີຮ້ານບໍ່? ບໍ່ແມ່ນຮ້ານກັນ ຮ້ານເຂົ້າປຽກບໍ່? ຮ້ານເພິ່ນມາເຊົ່າ. ເບິ່ງດູວິວກ່ອນທຸກຄົນ ວິວນະ. ອັນນີ້ມີຊື່ບໍ່? ມີຊື່ບໍ່ວ່າເປັນວິວຫຍັງ ຕາດຫຍັງ? ເປັນຖ້ຳຫຍັງ ແບບວ່າຖ້ຳບ້ອງ ຊື່ຊົມວິວ ອັນນັ້ນຈຸດຊົມວິວອະ. ຖ້ຳບ້ອງ. ຮະ? ຖ້ຳບ້ອງ. ຖ້ຳບ້ອງ. ເປັນໃດຕາກ້ອງ? ຕາກ້ອງຄືແບບສາຍຫົວເລີຍບໍ່? ຖ້ຳບ້ອງຖ້ຳເບັງຫຍັງກໍບໍ່ມາດອກທຸກຄົນເອີຍ ມາຊົມວິວແບບນີ້. ເອົາ ຕາກ້ອງຂາສັ່ນ ຕາກ້ອງຂາສັ່ນ. ອ່ານໄປເລີຍ. ຂະໜາດວ່າອັນງານແລກໆເດ້ຕາກ້ອງ ຂ້າງໜ້ານີ້ຊິເຈີຫຍັງອີກ? ຮັງຕົວເພິ່ງນີ້. ອໍ ເມື່ອກ່ອນຊິມີຮັງເຜິ້ງຢູ່ນີ້ເນາະ ແຕ່ວ່າ ມີ ຕອນນີ້ກໍມີ. ມີຢູ່ບໍ່? ມີ. ແຕ່ເຮົາຈະບໍ່ ເພິ່ນໄປຈອບ ເພິ່ນປີນນີ້ເດ້. ໂອ້ ເພິ່ນປີນນີ້ຂຶ້ນໄປ. ໂອ້ ປີນໄດ້ບໍ່? ເຮີ້ຍ. ອໍ ມັນຕ້ອງເປັນແບບຄົນທີ່ແບບວ່າພື້ນທີ່ເນາະ ເພິ່ນແບບຊ່ຽວຊານໃນການປີນເຂົາ ເພິ່ນຈຶ່ງປີນຂຶ້ນໄປໄດ້ເນາະທຸກຄົນ. ຄືເຮົານີ້ ເຮົານີ້ບໍ່ຮູ້ເລີຍເນາະ ຄືວ່າ ໂອ້ ຈຸດຊົມວິວ ມາເບິ່ງເດີຕາກ້ອງ ຈຸດຊົມວິວພິລຶກແຮງອີ່ຫຼີ. ອໍ ໂທ້ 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 ມີຜູ້ໃດເນາະໄປຖ່າຍຮູບໃຫ້ຮູບໜຶ່ງນີ້ ຖ່າຍຮູບໃຫ້ຮູບໜຶ່ງ. ຖ່າຍຢູ່ ບໍ່ ໄປຖ່າຍມາເລີຍ. ເບິ່ງດູຈຸດຊົມວິວທຸກຄົນ ອັນນີ້ຄືເປັນຜາ ອັນນັ້ນກໍເປັນຈຸດຊົມວິວເນາະ ຢ່ານັ່ງອັນໝິ່ນຫຼາຍເດີ. ເອີ ມັນລີສອດ. ເອີ້ນ ຖ່າຍຮູບນະ ຈ້ຳຖ່າຍຮູບນະ ກັບນ້ອງໆ ມາຖ່າຍຮູບ ພຸ້ນ ຢືນຢູ່ພຸ້ນແຫຼະ ບໍ່ເປັນຫຍັງດອກ. ປາ ຕ້ອງໃຫ້ເຫັນບັນຍາກາດດີງາມ. ຍົກໂປ້ທຸກຄົນ ໜຶ່ງ ສອງ ສາມ ໃຊ້ໂທລະສັບໃຜມາຖ່າຍ? ໂທລະສັບຢູ່ກອງ ຢູ່ກອງເບິດ ຢູ່ລຸ່ມໝົດໂທລະສັບ. ເອີ ສະແດງເພິ່ນວ່າຢູ່ກອງ ເພິ່ນວ່າຢູ່ລຸ່ມ. ປາ ຊ່ຳນີ້ເຮົາກະຂາສັ່ນແລ້ວ ປະ ນ້ອງໆ ປະ ລົງກັນເຮົາ. ໂອ້ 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 ລົງໄປນີ້ຖືວ່າລຽບຮ້ອຍເລີຍເນາະ ລຽບຮ້ອຍເລີຍ. ວິວອີຫຍັງ ອັນນີ້ຄືຊິມາງາມກະດະກະດໍແທ້. ພຸ້ນ ທາງນີ້ກໍ ຈຸດຊົມວິວຫຍັງເກາະນ້ອງ? ຈຸດຊົມວິວຜາເມືອງ. ປາ ພີ້ ຮະ ໄປໃສ? ນີ້ ທາງເພິ່ງ ເຂົາມາເອົາບໍ່? ນີ້ ທາງເພິ່ງ ທາງເພິ່ງ. ໂອ້ ນ້ຳຫຼາຍ ຫົວລາວ ນີ້ນະ. ໂອ້ ເບິ່ງ ມາຖ່າຍຮູບໃຫ້ນີ້ແປັບໜຶ່ງ. ນີ້ ໂອ້ ຢ່າຢືນຢູ່ບ່ອນນັ້ນເດີ. ໂອ້ ງາມບໍ່? ເອົາ ຖ່າຍຮູບ ຖ່າຍຮູບ. ຖ່າຍໜ້າບ້ານນີ້ນະ. ໜຶ່ງ ສອງ ສາມ ໂອເຄ ໄປໆ ພໍແລ້ວ ເອົາຊ່ຳນີ້ກະ ຊ່ຳນີ້ກະຂາສັ່ນແລ້ວຕອນນີ້. ວິວນີ້ ປາໂທ້ ໂອ້ ເວົ້າໄດ້ຄຳດຽວວ່າ ຖ້າບໍ່ມາດ້ວຍຕົວເອງກໍຄືບໍ່ເຫັນເນາະ ແມ່ນບໍ່ນ້ອງໆ? ຖ້າບໍ່ມາດ້ວຍຕົວເອງກໍຄືບໍ່ເຫັນເດີທຸກຄົນເດີ. ອັນນີ້ເຮົາຂໍແນະນຳໃຫ້ທຸກຄົນນີ້ ທີ່ມັກທ່ຽວເນາະ ມາດ້ວຍຕົນເອງເລີຍ ຈັ່ງໄດ້ເຫັນວິວແບບນີ້ເນາະ. ສັ່ນກະຍາກເນາະ. ໂອ້ ລະວັງເດີ ລະວັງເດີ. ເຮົາກໍລະວັງເນາະທຸກຄົນເນາະ ເພາະວ່າທາງແບບນີ້ ໜຶ່ງມາເກີບເຮົາກະ ມື່ນໆແດ່ໜ້ອຍໜຶ່ງເນາະທຸກຄົນເນາະ. ໂອ້ ໂອ້ ສຽວ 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 ສຽວ. ຕົກລົງໄປນີ້ຖືວ່າບໍ່ຄໍຫັກກະ ກະດູກກະດ່ຽວນີ້ຖືວ່າ ຖ້າຕາກ້ອງໃຫ້ເດີ ຕຸນ ຕຸນ ມານະແມ່ ຖ້າອ້າຍລາວນັ້ນລະ. ເອົາ ເຮົາກໍຊິລົງໄປເດີທຸກຄົນເດີ ບັດນີ້ເດີ. ບ່ອນນີ້ເປັນບ່ອນທີ່ຂ້ອຍຫວາດສຽວທີ່ສຸດເລີຍ ໝ່ອງນີ້ທຸກຄົນ ສັ່ນແຮງຕົວນີ້ ວິດີໂອໜ້າຈະບໍ່ສັ່ນ ບໍ່ສັ່ນ ຕ້ອງໄດ້ນັ່ງລົງເນາະ. ໂອ້ໂຫ ຕົກລົງໄປຖືວ່າຄໍຫັກເລີຍ ຄໍຫັກກໍພິການ ເອົາສົບກັບຢ່າງດຽວເນາະ. ປາໂທ້ ແມ່ຂ້ອຍເຫັນຄລິບນີ້ ລາວຊິວ່າ ມຶງໄປເຮັດຫຍັງ? ເບິ່ງພຸ້ນ ໂອ້ ທາງ ປາໂທ້ ໂອ້ ໂອ້ ຕ້ອງໄດ້ຍໍຕະຫຼອດເນາະ ຕ້ອງໄດ້ຍໍຕະຫຼອດ. ເພິ່ນກໍຊິເອົາປູນມາແປະນຳໜ້ອຍໜຶ່ງເນາະທຸກຄົນເນາະ ເພື່ອແບບກັນລື່ນກັນມື່ນເນາະ. ລະວັງເດີທຸກຄົນເດີ. ປາ ພຸ້ນ ພຸ້ນ ເປັນຈັ່ງໃດ ຢູ່ເທິງ ທ່ານ? ຮະ ເປັນຈັ່ງໃດ? ເມື່ອຍເນາະ ແລ້ວກໍຫວາດສຽວ. ອັນນີ້ແຄ່ຖ້ຳແລກຊື່ໆໄດ໋ນີ້ ຖ້ຳແລກທຸກຄົນ ຖ້ຳແລກເລີຍທີ່ມາ. ອ່ະ ມາປິດຄລິບກ່ອນເນາະທຸກຄົນ ມາປິດຄລິບກ່ອນ. ນ້ອງໆເນາະ ມື້ນີ້ກະຊິຂໍຂອບໃຈນ້ອງໆເນາະ ແລ້ວກະທຸກຄົນ ບໍ່ວ່າຊິເປັນນ້ອງເຜືອກ ນ້ອງຟຸ້ຍ ແລ້ວກະນ້ອງ ບອຍ ນ້ອງບອຍ ນ້ອງນ້ຳ ນ້ອງນ້ຳ ນຳ ຕຸນ ນ້ອງຕຸນ ແລ້ວກະນ້ອງ ທິວ ນ້ອງທິວ ນ້ອງຕຸນ ແລ້ວກະຝາກໃຫ້ FC ເນາະ ຄົນເບິ່ງ ຕິດຕາມຊ່ອງສີສຸກບ້ານສວນເນາະ ທາງ YouTube ເນາະ ຝາກຊ່ອງໃຫ້ອ້າຍນັ້ນລະ. ຝາກຕິດຕາມສີສຸກບ້ານສວນເດີ. ຂໍຂອບໃຈເນາະ ຝາກກົດໄລກົດແຊເພື່ອເປັນກຳລັງໃຈໃຫ້ ແລ້ວກະຄລິບທີ່ຫາເບິ່ງຍາກໆແບບນີ້ ບັນຍາກາດທຳມະຊາດສ່ຽງໆແບບນີ້ ເນາະ ສີສຸກຊິໄປຫາມາໃຫ້ເບິ່ງເນາະ. ຂໍກ່າວຄຳວ່າສະບາຍດີເດີທຸກຄົນ ສະບາຍດີ. ສະບາຍດີ.